WIG ນາຄາ ຄວ້າແຊ້ມ U12 ສ່ວນແຊ້ມ U14 ເປັນຂອງແສງດາລາບານເຕະເຍົາວະຊົນ ຊິງຂັນປະທານສະຫະພັນບານເຕະນະຄອນຫຼວງຈັນຄັ້ງທີ 1 ປະຈຳປີ 2025. ລາຍການນີ້ຈັດຂຶ້ນເພື່ອສະຫຼອງວັນເດັກສາກົນຄົບຮອບ 101 ປີ, ຈັດຂຶ້ນໃນວັນທີ 7 ມິຖຸນາ 2025 ທີ່ສະໜາມກິລາໜອງໄຮ ເມືອງຫາດຊາຍຟອງ ນະຄອນຫຼວງຈັນ, ມີ 16 ທີມເຂົ້າຮ່ວມ, ຮຸ່ນລະແປດທີມ, ໃຫ້ກຽດເຂົ້າຮ່ວມ ແລະ ມອບລາງວັນໂດຍ ທ່ານ ຄຳວັນ ນັນທະວົງ ປະທານສະຫະພັນບານເຕະນະຄອນຫຼວງຈັນ ຫຼື ສຕນວ, ທ່ານ ບຸນມີ ຫຼ່ຽມໄຊຍະຈັກ ຮອງປະທານສະຫະພັນບານເຕະນະຄອນຫຼວງຈັນ, ທ່ານ ສົມມີໄຊ ສີສຸພັນທະວົງ ປະທານບໍລິສັດທີທີ ໂຮເທວຈຳກັດ, ທ່ານ ວຽງສະຫວັນ ແສງຈັນ ຮອງປະທານສະຫະພັນດອກປີກໄກ່ແຫ່ງຊາດລາວ, ອະດີດປະທານສະຫະພັນບານເຕະນະຄອນຫຼວງຈັນ ແລະ ທ່ານ ກອງແສງ ມິດທະສອນ ຜູ້ຈັດການຝ່າຍສາງສິນຄ້າບໍລິສັດມີທີນ. ສຳລັບທີມແຊ້ມ U12 ເປັນຂອງສະໂມສອນ WIG ນາຄາ ຈາກເມືອງຫາດຊາຍຟອງ, ອັນດັບທີສອງ ສະໂມສອນເບສະຫວັນ FC ເມືອງໄຊເສດຖາ, ທີສາມຮ່ວມແມ່ນໂຮງຮຽນກຽດຕິສັກນານາຊາດ ເມືອງສີສັດຕະນາກ ແລະ ສະໂມສອນ RNS FC ເມືອງຫາດຊາຍຟອງ. ສ່ວນທີມແຊ້ມ U14 ເປັນຂອງສະໂມສອນແສງດາລາ ຈາກເມືອງສີສັດຕະນາກ, ທີສອງ ສະໂມສອນ BIS ເມືອງນາຊາຍທອງ, ສ່ວນທີສາມຮ່ວມແມ່ນສະໂມສອນໄຊຊະນະ ແລະ WIG ນາຄາ. ຂະນະທີ່ລາງວັນ Man of the Match U12 ເປັນຂອງທ້າວ ອະນຸສອນ ວິໄລກຸນ ກອງໜ້າສະໂມສອນ WIG ນາຄາ ແລະ ລາງວັນ Man of the Match U14 ເປັນຂອງທ້າວ ພົງສະຫວັດ ສິງຫາລາດ ຜູ້ຮັກສາປະຕູສະໂມສອນແສງດາລາ.